ເນາະພີ່ນ້ອງ ເຊິ່ງແມ່ນວ່າຕອນແລງນີ້ ທາງເຮົາກໍຈະໄດ້ອ້ອມຕາໜ່າງ ເພາະວ່າຕາໜ່າງນີ້ທາງບ່າວແຊນເພິ່ນກໍຊື້ມາແລ້ວ ນີ້ແຫຼະ ຊິອ້ອມແຖວນີ້ເນາະພີ່ນ້ອງ ມັນກໍຈະງາມ ແລະກໍຈະປອດໄພຂຶ້ນກວ່າເກົ່າຫຼາຍເນາະພີ່ນ້ອງ. ງາມຢູ່ບໍ່ເບີຍຕາໜ່າງນີ້? ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເຊິ່ງເປີດພາບມາຕອນນີ້ກໍຍັງຢູ່ບ້ານຂອງນ້ອງອາເບີຍເພິ່ນອີກຄືເກົ່າເນາະພີ່ນ້ອງເນາະ. ກໍຫຼັງຈາກທີ່ມາແຕ່ກິນເຂົ້າກິນນ້ຳເນາະພີ່ນ້ອງເນາະ ກໍຈະມາຕາມຕໍ່ນີ້ແຫຼະເນາະພີ່ນ້ອງ ການແອ້ມຕາໜ່າງບ້ານຂອງນ້ອງອາເບີຍເນາະພີ່ນ້ອງເນາະ. ເຊິ່ງແມ່ນວ່າທາງບ່າວແຊນເພິ່ນກະໄດ້ຊື້ມາເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງເນາະ. ກະບໍ່ຮູ້ວ່າເພິ່ນຊື້ມາແຕ່ໃສເນາະພີ່ນ້ອງ. ດຽວບ່າວແອນກະຈະເຂົ້າໄປຖາມເພິ່ນເບິ່ງກ່ອນເນາະ ເພາະວ່າຕອນນີ້ຫາເພິ່ນມາຮອດແລ້ວເນາະພີ່ນ້ອງເນາະ. ຫຼັງຈາກທີ່ເຮົາໄປກິນເຂົ້າມາແລ້ວກະບັງເອີນມາຮອດກະເຫັນເພິ່ນນັ່ງຢູ່ໃນຮົ່ມໄມ້ເນາະພີ່ນ້ອງເນາະ. ແລ້ວກະ FC ກະຄອມເມັນມາຫຼາຍໆຄົນກໍວ່າ ໂອ້ ດິນຫອມແທ້ ເພິ່ນວ່າເນາະພີ່ນ້ອງ. ກະຈັກເກດຈັ່ງໃດກະມັນສຸດຂອບເນາະພີ່ນ້ອງເນາະ ມັນໄດ້ສ່ຳນີ້. ເຊິ່ງແມ່ນວ່າບ່ອນເຮັດນ້ຳບາດານມັນກະບໍ່ຢາກວິດເນາະພີ່ນ້ອງ. ກະຈັກຊິເຮັດຈັ່ງໃດ ກະມີແຕ່ວ່າຊິແກ້ໄຂເອົາເລັກໆນ້ອຍໆຫັ້ນແຫຼະພີ່ນ້ອງ ໃຫ້ມັນວິດ. ເພິ່ນຢ້ານອັນນ້ຳນະຕົກໄປໃສ່ດິນເພິ່ນເນາະພີ່ນ້ອງເນາະ. ກະແມ່ນຢູ່ ຢ້ານມັນມີບັນຫາມາທີຫຼັງເນາະພີ່ນ້ອງ ເພາະວ່າເຂດຕໍ່ເຂດ ແດນຕໍ່ແດນຫັ້ນແຫຼະເນາະພີ່ນ້ອງເນາະ. ກະໂອເຄເນາະພີ່ນ້ອງ ກະຈະບໍ່ເວົ້າຍາວເນາະພີ່ນ້ອງ. ກະຊັ້ນກະຈະໄດ້ເຂົ້າ ບັນຍາກາດກະແດດໆເນາະພີ່ນ້ອງ. ປາດໂທ້ ແດດແຮງອີ່ຫຼີ ພີ້ໄດ້ມາຢູ່ຮົ່ມໄມ້ກະບອກກະບົກພີ້ແຫຼະ. ມີບ່ອນດຽວນີ້ນະບ່ອນຢູ່ກັນເນາະພີ່ນ້ອງເນາະ. ອັນເດ ບ່າວພອນກັບບ່າວແຊນເພິ່ນເນາະ. ສະບາຍດີເດີ. ພາກັນກິນເຂົ້າກິນນ້ຳເບິດແລ້ວບໍ່ນີ້ນະ? ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໄດ້ຫຍັງ ຕົ້ມໄກ່ບໍ່? ຢູ່ນະ ມຸດໄຕແງມໆຢູ່ນີ້. ຕົ້ມໄກ່ບໍ່? ຕົ້ມໄກ່ ບໍ່ແມ່ນ ມ້ຽນມະເຂືອ. ມ້ຽນມະເຂືອ. ໂອ້ ອາຫານແຊບເດ້ນີ້ ມະເຂືອນະ. ຊື້ມາແຕ່ຕະຫຼາດເຊົ້ານີ້. ເຊໂນພຸ້ນບໍ່? ໂອ້ຍ ຢູ່ຕະຫຼາດນັ້ນ ເປັນຕາມວກພຸ້ນ. ຊື້ມາແຕ່ໄກເຕີບເນາະ. ເອີ ໄກເຕີບຢູ່. ບ່າວພອນໄດ້ຫຍັງກິນທ່ຽງ? ໄດ້ປີ້ງໄກ່ ປີ້ງໄກ່ຄືກັນເນາະ. ຊື້ມາແຕ່ເຊໂນ. ໂອ້ ປີ້ງໄກ່ເຊໂນ ຄັກແລ້ວ. ຄັນຜູ້ໃດມາເຊໂນບໍ່ໄດ້ກິນປີ້ງໄກ່ນີ້ແປວ່າເຊີຍເນາະ. ບໍ່ຮອດໄດ້ເຈົ້າ. ເອີ ຈະບໍ່ໄດ້ຮອດເຊໂນ. ໂອ້ຍ ຮ້ອນແທ້ນີ້. ຈະຄືນາຍຮ້ອຍນີ້ແຫຼະເນາະ. ຈະຄ້າຍໆນາຍຮ້ອຍຊິງນີ້ແຫຼະ. ແມ່ນບໍ່? ຄືຢູ່ບໍ່? ຈະຄືຫຍັງແລ້ວກໍມັນຮ້ອນ. ເອີ ແຕ່ກໍບັງແດດ. ມັນຮົ່ມເນາະ. ມັນບໍ່ແດດຫູໄດ໋. ແມ່ນ ໃສ່ໝວກອັນນັ້ນມັນແດດ. ມັນແດດ ມັນຮົ່ມແຕ່ໜ້າ. ບໍ່ໄດ້ກັນແດດນີ້ແລ້ວ. ເບິ່ງຫາ ຊື້ມາແຕ່ອັນວັດພູບໍ່ໄດ້ບໍ່ພອນເດ້. ຢູ່ມັນກໍຂີ້ຝຸ່ນໂອບໜ້ອຍໜຶ່ງ. ຊື້ມາແຕ່ໃຕ້ພຸ້ນ. ຂ້ອຍກໍຢາກໃສ່ ກັນ ມາແຕ່ວັດພູຈຳປາສັກ. ໂອ້ ມາແຕ່ໃຕ້ເນາະພີ່ນ້ອງ. ແມ່ນ ແລ້ວຢູ່ ເອົາເດ້. ຢາກຄ້າຍໆນາຍຮ້ອຍຊິງເນາະ. ເອີ ຢູ່ນີ້. ອັນມີບັ້ງໄຟໄປນຳນີ້ ໂອ້ ເປັນຄົນໄຟບິນເລີຍນະນີ້. ໂອ້ ກໍຄືມື້ນີ້ເນາະ ກັນແດດໄດ້ຢູ່. ກັນຫຍັງເທື່ອ ທາງບ່າວແຊນນີ້ຊື້ຕາໜ່າງມາໃຫ້ທາງນ້ອງເພິ່ນເນາະ. ໂດຍ. ຊື້ຢູ່ໃສນະ? ຂ້ອຍຊື້ມາແຕ່ເຊໂນພຸ້ນເດ້. ຂ້ອຍຊື້ມາແຕ່ວານນີ້ພຸ້ນ ແຕ່ວ່າຂ້ອຍອັນປະໄວ້ເຮືອນນັ້ນລຸງໂຕຍເມື່ອວານນີ້. ຊື້ມາແຕ່ໄກແທ້ນະ. ຊື້ມາແຕ່ໄກແທ້. ໂຍ ມັນ ພີ້ກໍມີຢູ່ ຫາກແກ່ມັນໄປຫາໝ່ອງນັ້ນໝ່ອງນີ້ນະ. ຊື້ໝ່ອງເຮົາຮູ້ຈັກໂລດ ມັນຈັ່ງສະບາຍ. ໝ່ອງເຮົາຮູ້ຈັກເນາະ. ຈັກກິໂລແກ່ມາບັດນີ້ນີ້? ຮະ? ຈັກກິໂລແກ່ມາບັດນີ້? ຢູ່ເຊໂນເນາະ ຈົນຮອດເຮືອນລຸງໂຕຍພີ້ ຈົນຮອດພີ້ ປະມານ 140 ເນາະ. 140 ພຸ້ນແຫຼະເນາະ. ຮອດບໍ່? ຮອດພີ້ບໍ່? ນັບຕັ້ງແຕ່ເຊໂນຮອດພີ້ ຮອດບໍ່? ແຕ່ວ່າຂ້ອຍຈັບເລກລົດມານະ 155 ສຳລັບບ້ານຂ້ອຍນະ ບ້ານເຈົ້າປະມານ 130. ອໍ 130 ກວ່າໆນີ້ແຫຼະ. ອໍ ບ້ານເຈົ້າມັນກໍໂຫດໄປພຸ້ນອີກເນາະ. ມັນເລີຍບ້ານ ເລີຍບ້ານເຈົ້າໄປອີກ. 130 155 ເລີຍພີ່ນ້ອງ ສຳລັບບ້ານບ່າວພອນມານະ. ເຕີບໜຶ່ງຢູ່ເນາະ ໄກຂະໜາດເນາະ. ກໍຄືຊິລົງມືເຮັດຕອນແລງນີ້ແຫຼະເນາະ. ແຕ່ວ່າໄກຢູ່ດອກ ມັນກະບໍ່ໄດ້ຍາກປານໃດນະ ເຮົາຖິ້ມໄວ້ ໃສ່ກະບະມັນມາເນາະ. ມາ ທຳມະດາຢູ່ ຄັນວ່າຫຼາຍກະຢາກຍາກໜ້ອຍໜຶ່ງ. ນີ້ມັນພໍດີແກ່ນະ ວ່າຊັ້ນຊະ ພໍດີໄປງ່າຍມາງ່າຍ. ອັດວິດບໍ່? ກໍອັດບໍ່ວິດເດ້. ບໍ່ວິດ. ແຕ່ວ່າຄັນເຮົາຊິເອົາ ແຕ່ວ່າບໍ່ໄດ້ເອົາເຂົ້າໄປຈ້ຳຄັກອີ່ຫຼີນະ. ຢ່າມັນໄປຖືກກັນກັບມັນ ພວກແວ່ນພວກອັນນັ້ນເນາະ. ແຕ່ເຮົາປະໄວ້ແບບພໍດີອັນເປີດຝາທ້າຍໄດ້ກໍໄດ້ຢູ່ ແລ້ວກໍມັດເອົາ. ໂອເຄຢູ່. ກໍຊິອ້ອມຕອນແລງເລີຍບໍ່ອັນນີ້ນະ? ຈັ່ງວ່າບໍ່ນີ້ ຈັ່ງໃດບໍ່. ຊ່າງເພິ່ນມາເພິ່ນຊິເຮັດຫຍັງກ່ອນບໍ່ນີ້ ເພິ່ນຊິເຮັດ ຄືບ່າວພອນໄດ້ຈ້າງເພິ່ນບໍ່? ຈ້າງ. ເພາະວ່າອັນໂຕທີ່ວ່າໃຫ້ເພິ່ນເປັນຕາໜ່າງແມ່ນງົບທາງບ່າວພອນເນາະ. ແມ່ນ. ວ່າຊັ້ນກໍຖືວ່າເບິດແລ້ວບາດນີ້. ງົບສົມທົບນະເບິດແລ້ວ ບໍ່ມີແລ້ວບາດນີ້ ພີ່ນ້ອງເອີຍເນາະ. ກໍລຸ້ນຕໍ່ໄປເນາະ. ເພາະວ່າເຮົາກໍແຈ້ງຕັ້ງແຕ່ນັ້ນແຫຼະ 4000 ບາດນະ. ຖືວ່າເບິດແລ້ວບາດນີ້ ບໍ່ມີ. ແຕ່ວ່າມີງົບມາໃໝ່ກໍຄືໂຕອັນຫຼັງຄາຫັ້ນແຫຼະ. ຫຼັງຄາເຮືອນໃໝ່ເພິ່ນນັ້ນແຫຼະ ແຕ່ວ່າຕອນນີ້ບັດຍັງບໍ່ທັນໄດ້ ຍັງບໍ່ທັນມີເສົາ. ເອົ້າ ວ່າເສົານະ ວ່າມີງົບນຳວາລາໄດ້ແມ່ນບໍ່? ມີ ແຕ່ເພິ່ນແລ້ວທຸກຢ່າງນີ້ແຫຼະ ເພິ່ນຈັກຊິ ບໍ່ໄດ້ກະ ເຮົາກະຮັບເປັນບາງຢ່າງເດ້ ເຮົາຮູ້ວ່າອັນນີ້ມີ ເຮົາກະຕັດອອກໄປຊີ້ນະ ເອົາໄປໃສ່ໂຕທີ່ມັນບໍ່ມີເນາະ. ເຮົາກະຮັບໂຕທີ່ວ່າຍັງບໍ່ທັນໄດ້ ມີ. ຄືຖ້າວ່າແຊນໂຄງຫຼັງຄານີ້ ສະເພາະເບິດໂຄງຫຼືບໍ່ ຫຼືວ່າສະເພາະສັງກະສີ? ສະເພາະສັງກະສີ. ອໍ ພວກໄມ້ຫຍັງນີ້ຍັງບໍ່ທັນມີເນາະ. ໄມ້ຍັງບໍ່ມີ ໂຄງໄມ້ໂຄງຫຍັງ ເສັ້ນໄມ້ຍັງບໍ່ມີ. ຄືສັງກະສີນະ ມີແຕ່ສັງກະສີນະ. ແຕ່ວ່າເຮືອນເພິ່ນຍົກຂຶ້ນມື້ໃດ ຕັ້ງຂຶ້ນມື້ໃດ ເຮັດຄຸ້ມເຮັດໂຄງແລ້ວ ແລ້ວກະເຮົາກະຈັ່ງວ່າກັນໂຕນີ້ນະ. ກໍຫຼາຍໆຄົນຊ່ອຍກັນເນາະ. ແມ່ນ. ຜູ້ນັ້ນມີຢ່າງໜຶ່ງ ກໍເອົາຢ່າງໜຶ່ງເນາະ. ສົມມຸດວ່າ ຜູ້ໜຶ່ງຮັບຢ່າງໜຶ່ງ ຜູ້ໜຶ່ງຮັບຢ່າງໜຶ່ງ ກະມັນກະ ຊິໄດ້ໄວເນາະ ໄດ້ໄວ. ເປັນໄມ້ເປັນປູນ ເຖິງວ່າມັນກະບໍ່ໜັກ ຜູ້ໜຶ່ງຜູ້ດຽວເນາະ. ແມ່ນ. ຖ້າວ່າຜູ້ໜຶ່ງເບິດຫຼັງເລີຍນີ້ ໂຫ ໜັກໃດ໋. ແມ່ນແຫຼະ. ຄືເຮືອນນັ້ນ ນ້ອງສາຍຝົນນີ້ກະທ່ານດຽວນີ້ ທີ່ວ່າຕັ້ງແຕ່ເຮັດຂຶ້ນມາຫັ້ນນະ ອັນແຕ່ດິນຫັ້ນ ທີ່ວ່າມີຜູ້ໃຫຍ່ເພິ່ນຊ່ອຍທາງບໍ່ຫຼ້າເດ້ ດິນກະຈັກລ້ານເນາະ 2 ລ້ານບໍ່ 2 ລ້ານເນາະ. ແລ້ວກະທາງສະບຸນບ້ານເຮົານີ້ກະ ສະບຸນມາບ້ານເຮົານີ້ ເພິ່ນກະສົມທົບປູນໂຕໜຶ່ງນະ. ກະຫັ້ນກະມີທາງແມ່ເພັດເນາະ ເພິ່ນໄດ້ຕັ້ງແຕ່ຕັ້ງເຮືອນຂຶ້ນມາພຸ້ນແຫຼະພີ່ນ້ອງເອີຍເນາະ ຈົນຖ້າຮອດມຸງຫຼັງຄຸ້ມຫຼັງຄາກະເບິ່ງນຳກັນໄປເນາະ. ຖ້າວ່າທ່ານໃດທີ່ວ່າຢາກສົມທົບຊ່ອຍກະຍິນດີຫັ້ນນະເນາະ. ແມ່ນແຫຼະ. ໜຶ່ງກະໄດ້ ບໍ່ເປັນຫຍັງເນາະ ເປັນພວກບານປະຕຸມປະຕູບໍ່ ຫຼືວ່າເປັນແຮ່ເປັນຊາຍກະຍິນດີອີກ ເພາະວ່າມັນຍັງບໍ່ທັນໄດ້ພໍແລ້ວເນາະ ຍັງບໍ່ທັນໄດ້ພໍແລ້ວ ອັນເປັນແຮ່ກັບຊາຍກະ ຍັງບໍ່ໄດ້ເນາະ ມາອີກຢູ່. ຕົວເກົ່າມັນກະມີຢູ່ ແຕ່ວ່າມັນບໍ່ພໍເນາະ. ແມ່ນ. ມັນຍັງຊິໄດ້ສັ່ງມາອີກຢູ່ເດ້ ຫາຢ່າງລະລົດນະ ເພື່ອເທພື້ນນຳແດ່ ເພື່ອໂບກນຳແດ່ເນາະ. ກໍຫຼາຍຢ່າງຢູ່. ກໍປະມານນີ້ເນາະ ພີ່ນ້ອງເນາະ. ຕິດຕາມເບິ່ງໄປເລື້ອຍໆແຫຼະພີ່ນ້ອງເອີຍເນາະ ວ່າຊິແລ້ວມື້ໃດ. ແຕ່ວ່າມື້ນີ້ເພິ່ນມຸງຫຼັງຄາແລ້ວມື້ນີ້ ຍັງຄິດວ່າອີກເດືອນໜຶ່ງໜ້າຈະສຳເລັດເນາະ. ປະມານນີ້ເນາະພີ່ນ້ອງເນາະ. ເຊິ່ງມື້ນີ້ແຫຼະ ກໍນີ້ແຫຼະ ຊິພາກັນອ້ອມຕາໜ່າງເນາະພີ່ນ້ອງ ແຕ່ວ່າບໍ່ຮູ້ວ່າຊິແລ້ວຫຼືບໍ່ເນາະ ເພາະວ່າມັນກໍໜ້າຈະບໍ່ຍາກປານໃດແລ້ວວະເນາະ ອ້ອມຕາໜ່າງນີ້ກໍໄດ້. ດຽວເຮົາຈະເຂົ້າໄປພຸ້ນເລີຍເນາະພີ່ນ້ອງ. ທາງຊ່າງເພິ່ນກໍເລີ່ມລົງມືມາເຮັດອັນບ່ອນມຸງນ້ຳບາດານນະພີ່ນ້ອງເອີຍ. ກໍຄືການມຸງນ້ຳບາດານນີ້ເພິ່ນກໍຍັງຊິເທຢູ່ທາງພື້ນມັນເນາະພີ່ນ້ອງ ບໍ່ແມ່ນວ່າເພິ່ນຊິບໍ່ເທ. ຫຼັງຈາກທີ່ເພິ່ນມຸງແລ້ວເພິ່ນກໍຈະເທອີກເນາະພີ່ນ້ອງ ເທໃຫ້ມັນແບບວ່າບໍ່ໃຫ້ມັນເປື້ອນນະ ເພິ່ນຢ້ານດິນມັນຍຸບເນາະພີ່ນ້ອງ. ກະຍັງຊິເທຢູ່ ດຽວເຂົ້າໄປເບິ່ງກ່ອນ ຕາໜົງຕາໜ່າງເພິ່ນນີ້ແຫຼະເນາະພີ່ນ້ອງ. ຈັກກໍເດ້ ຫຼາຍໆຄົນກໍຢ້ານນ້ຳຫຼັ່ງໄຫຼລົງໄປໃນນີ້ເນາະພີ່ນ້ອງເນາະ ເພາະວ່າດິນມັນຕ່ຳ ຕ່ຳກວ່າທາງ ກະຊິໄຫຼຢູ່ເນາະພີ່ນ້ອງເນາະ. ອັນນີ້ໜ້າຈະໄຫຼຢູ່ແລ້ວ ເພາະວ່າມັນຕ່ຳລົງມາຫຼາຍນະພີ່ນ້ອງເນາະ. ນີ້ລະ ນີ້ ຖ່າຍຢ່າງລອບໆກ່ອນ ທາງບ່າວແສນເພິ່ນຊື້ມານະ ສາມກໍເນາະພີ່ນ້ອງ. ນີ້ເດ້ ພາຍ່າງຮອບໆກ່ອນ. ນີ້ແຫຼະ ປະມານນີ້ແຫຼະເນາະພີ່ນ້ອງເນາະ. ນີ້ ຫຼັກຂົວນີ້ກະພຽງກິດ ຫຼາຍໆຄົນກໍຢາກວ່າຢາກໃຫ້ຊື້ອອກມາພີ້ ເພິ່ນວ່າ. ທີແລກບ່າວແອນຄິດວ່າຮອດພີ້ໃດ ແຕ່ກໍບໍ່ຮອດເນາະພີ່ນ້ອງ. ຄືວ່າທີແລກໆເຫັນບ່າວພອນຂຸດທີ່ບໍ່ຮອດຊ້ຳ 15 ຄູນ 16 ເນາະພີ່ນ້ອງ ກະໄດ້ປະມານນີ້ແຫຼະ. ມັນກະທຳມະດາສາມັນເນາະພີ່ນ້ອງ ມັນກະແທກເອົາຕາມແມັດເນາະພີ່ນ້ອງ. ຖ້າວ່າເຮົາຊິເອົາກາຍອອກໄປກໍບໍ່ໄດ້ເດ້. ດິນກໍໄດ້ ຈັກໜ້ອຍເປັນເລື່ອງເປັນລາວກັນຂຶ້ນມາອີກ ແຮ່ງເປັນຢ່າງໃຫຍ່ເລີຍນະພີ່ນ້ອງ. ນີ້ເດ້ ທາງຊ່າງເຮັດນ້ຳບາດານ ຫຼັກຮົ້ວບ່າວພອນເພິ່ນກໍເອົາຫຼັກໃຫຍ່ຄັກເນາະ. ໂອ້ ເນາະພີ່ນ້ອງ ມື້ແລງນີ້ກໍຊິກໍ່ອັນນີ້ແຫຼະນີ້. ໂອ້ ແກ່ນຄັກອີ່ຫຼີ ໂຕນີ້ໃຫ້ແກ່ນຄັກນີ້. ນີ້ ນີ້ເດ້ ຊ່າງເພິ່ນກໍມາອີກແລ້ວ. ສະບາຍດີເດີຊ່າງເດີ. ອໍ ຊິໄດ້ອ້ອມຢູ່ບໍ່ຕາໜ່າງຕອນແລງນີ້ ເພິ່ນວ່າງຢູ່ບໍ່? ຫຼືເຈົ້າເລີຍບໍ່ຈະອ້ອມນີ້ນະ? ຈັ່ງວ່າເດີ. ຮະ? ກະຟັງເບິ່ງກ່ອນ. ເພາະວ່າເພິ່ນຂຶ້ນມາແລ້ວນະ ເພິ່ນຢາກເຮັດໃຫ້ມັນແລ້ວ ເພິ່ນຊິກັບຫັ້ນນະ. ເພິ່ນບໍ່ໄດ້ໃສ່ໄມ້ບໍ່? ບໍ່ ມີແຕ່ດຶງເລີຍ. ດຶງເລີຍ. ແມ່ນ. ຫຼາຍປານໃດ? ມູນຄ່າ ກະຍັງບໍ່ຮູ້ ດຽວກະຈັ່ງອັນ ຄັນວ່າວ່າງກະຢາກໃຫ້ເຮັດເລີຍຫັ້ນນະ. ກໍວ່າງ ເຮັດກະເຮັດ ກະເຮັດ ບໍ່ຍາກດອກ. ກະບໍ່ແພງປານໃດຕິ ດຶງຕໍ່ໄປຊື່. ຈັ່ງວ່າຟັງເບິ່ງ. ຫຼາຍປານໃດ. ກໍພໍນີ້ແຫຼະ ພໍໄດ້ກິນນ້ຳກິນໃນນີ້ແຫຼະ. ທາງຊ່ອຍນ້ອງເພິ່ນໄປ ກໍຈັກໜ້ອຍກໍຈັ່ງວ່າ ແຕ່ວ່າວ່າງຢູ່ເນາະ. ເຈົ້າ. ມັນກໍບໍ່ຍາກດອກ ມັນບໍ່ໄດ້ອັນຍາກສ່ຳເຮົາລ້ຽງນາມັກຈັບດອກ. ເອີ ກໍບໍ່ຍາກປານໃດດອກ. ເອີ ມີແຕ່ເຮົາກໍອອກແລ້ວກໍດຶງຕາດໆເລີຍ. ໂດຍ. ເພາະວ່າຖ້າເຮົາຊິເຮັດພັດບໍ່ມີຄົນຈັບກ້ອງໃຫ້ນະ. ໂດຍ. ມັນກໍເລີຍຍາກ ກໍແບບວ່າເລັກໆນ້ອຍໆ ກໍເລີຍອັນຈ້າງເອົາ ມັນກໍບໍ່ຍາກປານໃດດອກເນາະ. ເອີ ອັນນີ້ຄືອັນເທພື້ນມັນຊິອັນໃສ່ປູນບໍ່ ຫຼືບໍ່ໃສ່ນີ້? ຈັ່ງວ່າ ຟັງເບິ່ງບ່າວລາກ່ອນ. ລາວວ່າຊິວ່າເຮັດແນວໃດ. ແຕ່ບ່ອນໃຫ້ເຮັດຫຼັງຄາຊື່ໆ. ກໍບໍ່ຮູ້ວ່າເອົາຂຸດຂຸມລົງແລ້ວເທປູນນະ ໜ້າຈະບໍ່ໄດ້ເທເນາະ. ບໍ່ແລ້ວ. ກໍມີແຕ່ເທລົງຂຸດແລ້ວກໍເອົາເສົາລົງເລີຍເນາະ. ເອີ. ແດດອີ່ຫຼີເນາະ ແດດແທ້ແດດວ່າພີ່ນ້ອງເນາະ. ໂອ້ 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 ດິນກໍຫອມແຮງ ພໍດີເນາະພີ່ນ້ອງ. ນີ້ແຫຼະ ຫຼາຍໆຄົນກໍເພິ່ນຄອມເມັນເຂົ້າມາວ່າ ອັນ ຢ້ານສາຍຄາຕົກລົງໃສ່ດິນເພິ່ນເນາະພີ່ນ້ອງ. ເພາະວ່າຢ້ານມັນການຜິດຖຽງກັນຫັ້ນນະ. ບາງຄົນເພິ່ນກໍວ່າ ຄືເອົາຂຶ້ນໄວ້ສູງແທ້ ບໍ່ແມ່ນ ຄົນຊິບໍ່ລັກບໍ່ ກໍຄືຢາກໃຫ້ມັນເຍືອງໄປໄກໆນະພີ່ນ້ອງ. ຖ້າວ່າເຮົາໄວ້ຢູ່ຫຼັງຕູບ ມັນໃກ້ ຄັນວ່າເຮົາເອົາຂຶ້ນມາຊິໄຄແດ່ ມັນໄກ ມັນກໍຈະໄດ້ເຍືອງສາດລົງໄປພຸ້ນ ມັນກໍແຈ້ງຮຸ່ງທົ່ວເບິດ ອັນນີ້ ເພາະວ່າຕູບເຮົາມັນຫອມ. ບາງຄົນກໍຢາກໃຫ້ເກັບໄມ້ອັນບ່ອນມຸງອັນນ້ຳສ້າງນີ້ໄວ້ຊະ ງາມເກີນເພິ່ນວ່າ ໄມ້ງາມເກີນເພິ່ນວ່າ. ຢູ່ໃສ? ອັນນີ້ແຫຼະ ງາມເກີນໄປເພິ່ນວ່າ. ວ່າຊິປ່ຽນອີກບໍ່? ເອີ ໂຕນັ້ນຮະ ຫຼາຍໆຄົນກໍຢາກໃຫ້ປ່ຽນ ແຕ່ວ່າມັນບໍ່ມີງົບປ່ຽນນີ້ແຫຼະ. ມັນເວົ້າເລື່ອງງົບໄດ໋ ປ່ຽນກໍໄດ້. ບັດນີ້ ໃຫ້ເຮັດອັນນີ້ງາມເກີນ. ເອີ ກໍອັນນີ້ຫາງາມເກີນໄປ. ແລ້ວກໍແນວສັ່ງວ່າງາມກໍງາມ. ເອີ ໂຕນັ້ນກໍສັ່ງ ໂຕນັ້ນກໍສັ່ງ ສັ່ງໄວໆ ແລ້ວກໍໄວແຫຼະ. ອັນນັ້ນຄັນສັ່ງໃຫ້ປ້າພີ່ກໍງາມຄືກັນເນາະ. ໂອ້ ຄັນສັ່ງແບບນີ້ກໍງາມ. ເອີ ເພິ່ນວ່າໂຕຕໍ່ຫາກໍງາມ ເພິ່ນວ່າ. ເອີ ກໍງາມອັນນັ້ນ ເອີ ໄມ້ເລື່ອຍ ໂຕແມ່ເພິ່ນນີ້ຂີ້ຮ້າຍ ເພິ່ນວ່າ ຈັກເຮັດແນວໃດ ເພິ່ນວ່າ. ເອີ ບັດອັນມຸງຫ້ອງນ້ຳແຮງງາມ ບັດວ່າເສົາແຮງງາມກວ່າເສົາກະຕ໊ອບອີກ ເພິ່ນວ່າ. ເອີ ເນາະ ພີ່ນ້ອງ ກໍຄືຕອນນ່ະ ພ້າວເຮັດເນາະ. ເອີ ແບບວ່າຢາກໃຫ້ມັນມີບ່ອນຢູ່ ອັນນີ້ຫຼັງຈາກມັນມີບ່ອນຢູ່ແລ້ວກໍເລີຍໃຊ້ເວລາກໍໄດ້ເນາະ ພີ່ນ້ອງ ມີບ່ອນພັກບ່ອນເຊົາ. ແຕ່ກ່ອນມັນບໍ່ມີບ່ອນພັກບ່ອນເຊົາ ມັນກໍເລີຍ ພ້າວເນາະ ວ່າຫັ້ນເນາະ ພ້າວ ວ່າຊັ້ນ ວ່າຊັ້ນຊະ. ອັນນີ້ເຮົາບໍ່ໄດ້ພ້າວ ມີບ່ອນຢູ່ແຫຼະ ໃຫ້ນ້ອງເພິ່ນຢູ່ໄວ້ເດ້ ວ່າຫັ້ນ ກໍເລີຍພ້າວເນາະ. ໜ້າຊິບາກໄວ້ຊື່ໆບໍ່ ໜ້າ ຕອນແລກນີ້ບໍ່ຫຼ້າມາ ໜ້າຈະໄດ້ຢູ່ ອັນນີ້ນະ. ນີ້ ອາກາດກໍແດດ ແດດ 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 ແດດແຮງ ແດດອີ່ຫຼີເນາະພີ່ນ້ອງ. ເຂົ້າຮົ່ມກ່ອນ ແດດແຮງ. ເອີ ບໍ່ໄຫວ ບໍ່ໄຫວ. ແດດອີ່ຫຼີ ນີ້ແຫຼະ ມື້ແລງນີ້ກໍຊິອ້ອມນີ້ເນາະພີ່ນ້ອງ ນີ້ ອ້ອມໄປເບິດໃຫ້ມັນສຸດ ນີ້ເດ້ ອ້ອມເພິ່ນກະຢ້ານນ້ຳໄຫຼລົງມາແນວນີ້ເນາະພີ່ນ້ອງ. ເພິ່ນວ່າ ໂອ້ ມັນໄຫຼລົງມາແລ້ວ ບໍ່ແມ່ນ ເພິ່ນວ່າ ຕ່ຳເກີນໄປ ຕ່ຳແຮງກະດອກກະເດຍ ກະຈັກຊິເຮັດຈັ່ງໃດເນາະພີ່ນ້ອງ. ມັນ ຄັນວ່າເຮົາໄປຊື້ບ່ອນອື່ນມັນແພງຫຼາຍ ມັນຈັບຕ້ອງບໍ່ໄດ້ເລີຍລາຄານີ້ນະພີ່ນ້ອງ. ອັນນີ້ກະດິນກະກວ້າງຢູ່ນະພີ່ນ້ອງ ສົມມາພາຄວນ ສ່ຳນີ້ກະໄດ້ ກະບໍ່ຄືຄັນວ່າຈ້ອມ. ໂອ້ ນີ້ແຫຼະ ພາເລາະເບິ່ງຂີ້ດິນຂີ້ດອນ ວ່າສ່ຳໃດເນາະພີ່ນ້ອງ. ນີ້ແຫຼະ ແລງກໍດຶງໄປນີ້ແຫຼະ ດຶງໄປນີ້ ກໍໜ້າຊິແລ້ວເນາະພີ່ນ້ອງ. ນີ້ ດຶງໄປຊີ້ແຫຼະເນາະພີ່ນ້ອງເນາະ. ນີ້ເດ້ ຫຼາຍໆຄົນກໍວ່າຢ້ານມັນເປື່ອຍເນາະພີ່ນ້ອງ ນີ້ມັນກໍບໍ່ເປື່ອຍດອກເນາະ ເພາະວ່າມັນມີອັນນີ້ເນາະພີ່ນ້ອງເນາະ. ບ່າວພອນມາຊື້ສາດມາບໍ່ເຊົ້ານີ້ ກໍພໍດີຍາມແລງນີ້ຈະໄດ້ເອົາປູເລີຍເນາະພີ່ນ້ອງ. ບາງຄົນກໍວ່າ ໂອ້ ຄືບໍ່ເອົາສັງກະສີຢູ່ນອກເນາະ ບ່າວແອນ ກໍບໍ່ເປັນຫຍັງເນາະພີ່ນ້ອງ ຢູ່ໃນກໍໄດ້ ຖ້າວ່າມັນເປື່ອຍກໍເອົາເຂົ້າໄປ ມັນກໍຍັງເຫຼືອໂຕຊັ້ນໜຶ່ງເນາະ. ນີ້ກໍງາມແຮງເນາະພີ່ນ້ອງ ຄັກໆໆໆ. ນີ້ແຫຼະ ຕາໜົງຕາໜ່າງກັນເນາະພີ່ນ້ອງເນາະ. ນີ້ເດ້ ນີ້ເດ້ເນາະພີ່ນ້ອງ ຜູ້ຕາໜ່າງເພິ່ນ ອໍ ກໍໃຫຍ່ແທ້ອັນນີ້ ອໍ ໂທ້ ກໍໃຫຍ່ແທ້ອັນນີ້ ຜູ້ຄົນຫຼໍ່ນະພີ່ນ້ອງ ຄົນຫຼໍ່ສ່ຳນາເດດ ສ່ຳມາລິໂອ ມາເລີຜູ້ໃດ ມາລິໂອ ມາລິໂອລາວ ເວົ້າງ່າຍກໍໄດ້. ອັນນີ້ຍິ້ມເປີຍເປີຍ ຄືອາລົມດີແທ້ນີ້. ສະບາຍດີເບີຍ. ສະບາຍດີ. ໂອ້ ຄືໄດ້ເສື້ອງາມແທ້ນີ້ນະ. ບໍ່ໄດ້ງາມ. ບໍ່ໄດ້ງາມບໍ່ຊ່ຳນີ້? ແມ່ນ ໂຕລະແສນ. ໃຜຊື້ໃຫ້? ຊື້ເອງ. ອໍ ກາອີຫຍັງອັນນີ້ນະ? ກາຫຍັງ? ບັກຢູ່ໃນເສື້ອນີ້. ຈັກ. ປິ່ນໜ້າມານີ້ດູ ຊິຖ່າຍຮູບນີ້. ເອົາ ໜຶ່ງ ສອງ ສາມ. ອໍ ມີຫຍັງ? ສາຍຟ້າແລບບໍ່? ທໍ່ບໍ່? ແມ່ນບໍ່ທໍ່? ບໍ່ແມ່ນເນາະ. ບໍ່ແມ່ນທໍ່. ກິນເຂົ້າທ່ຽງກັບຫຍັງມື້ນີ້ນະ? ກິນກັບປີ້ງໄກ່. ກິນກັບປີ້ງໄກ່. ຄືນນີ້ພັກໃສ ຄືນນີ້ນະ? ບໍ່? ຄືນນີ້ໄປພັກຢູ່ໃສ? ພັກກັບໃຜຄືນນີ້? ຄົນດຽວ. ຄົນດຽວ. ລັອກບໍ່ອັນນີ້? ລັອກ ພັກຄືນນີ້ນະ? ລັອກ. ລັອກເບິດ. ບໍ່ໄດ້ມີສຽງກອກໆແກກໆບໍ່? ຢ້ານວ່າມີສຽງກອກໆແກກໆ. ບໍ່. ບໍ່ລະບໍ່ບຳກໍບໍ່ມີ. ຄິດວ່າມີ ຢ້ານຢູ່ບໍ່ ຫຼືບໍ່ໄດ້ຢ້ານ? ຢ້ານຢູ່. ຢ້ານ. ແມ່ນ. ຮຸ່ງແຮງບໍ່ໂຊລາເຊວຂຶ້ນນີ້ ໂຕະຢູ່ໃນຕົ້ນໄມ້ນີ້? ຮຸ່ງຊ້າງໄຕ່ກໍບໍ່ຂຶ້ນ. ຮຸ່ງຫັ້ນແຫຼະ ຢ້ານບໍ່ໄດ້ໄຕ່ບໍ່ຈັກເນາະ ຢ້ານບໍ່ໄດ້ເປີດຣີໂມດມັນບໍ່ຈັກ. ເປີດຢູ່ ມັນບໍ່ຮຸ່ງ. ຮຸ່ງຢູ່ເນາະພີ່ນ້ອງ ບາງທີໄຟມັນບໍ່ເຂົ້າ ມັນບໍ່ຖືກແດດບໍ່ ຫຼືວ່າຈັ່ງໃດເນາະ. ດຽວຈັ່ງຊິແກ້ໄຂເບິ່ງ ຫຼືວ່າເພິ່ນຂາຍໂຕຕາຍໃຫ້ບໍ່ ຫຼືວ່າຈັ່ງໃດເນາະ. ໂອ້ ເຈົ້າຂອງຮ້ານນີ້ຊິປານນັ້ນຫວາ. ໝໍຫ້ຳນີ້ວ່າເປີດມື້ເຊົ້ານີ້. ເປີດຢູ່ ໄດ້ຢູ່. ອັນເດ ເປີດໃນຣີໂມດ ໄຟມັນບໍ່ເຂົ້າ. ຍັງໄດ້ຢູ່ ເປີດເບິ່ງດູ. ບໍ່ແມ່ນເອົາຣີໂມດຄົນລະອັນບໍ່ຈັກ. ບໍ່ໄດ້ເປີດ. ໂອເຄເນາະ. ເອົາ ພີ່ນ້ອງ ກໍປະມານນີ້ແຫຼະ ເຊິ່ງມື້ແລງນີ້ກໍອາດຈະໄດ້ອ້ອມອັນນີ້ເນາະ ອ້ອມຕາໜ່າງນີ້. ທາງອ້າຍເພິ່ນກໍວ່າຢາກຖາມວ່າ ຄັນອັນນັ້ນຊິໃຫ້ເພິ່ນເທົ່າໃດ ກໍໄປເວົ້າກັບເພິ່ນເບິ່ງດູນະ. ເນາະ ພີ່ນ້ອງເນາະ. ພີ້ ພີ້ ລຸກມາພີ້ ອັນໃຫ້ ອັນມາຖ່າຍບ່ອນຕາໜ່າງນີ້ມາພີ້ ລຸກ ລຸກ ລຸກ. ດຽວເດີ ດຽວມອບເບິ່ງເນາະ. ນີ້ມານັ່ງນີ້ ຢືນນີ້ແຫຼະ. ເອົາເນາະພີ່ນ້ອງ ເຊິ່ງແມ່ນວ່າຕອນແລງນີ້ ທາງເຮົາກໍຈະໄດ້ອ້ອມຕາໜ່າງ ເພາະວ່າຕາໜ່າງນີ້ທາງບ່າວແຊນເພິ່ນກໍຊື້ມາແລ້ວ ນີ້ແຫຼະ ຊິອ້ອມແຖວນີ້ນະພີ່ນ້ອງ. ມັນກໍຈະງາມ ແລະກໍຈະປອດໄພຂຶ້ນກວ່າເກົ່າຫຼາຍເນາະພີ່ນ້ອງ. ງາມຢູ່ບໍ່ເບີຍຕາໜ່າງນີ້? ສູງຢູ່ເນາະ. ເນາະພີ່ນ້ອງເນາະ ຕາໜ່າງກໍງາມອີ່ຫຼີ. ນີ້ແຫຼະ ສຳລັບຄລິບນີ້ກະບໍ່ໄດ້ມີຫຍັງຫຼາຍເນາະພີ່ນ້ອງ ກະຈະຂໍໂຕຈົບຄລິບກ່ອນ ເອົາໄວ້ພໍ້ກັນຄລິບໜ້າ ຄລິບໃນ EP ໜ້າ EP ໃນເນາະພີ່ນ້ອງເນາະ. ເອົາ ຄລິບນີ້ກໍໄປກ່ອນແຫຼະພີ່ນ້ອງ ບໍ່ມີຫຍັງຫຼາຍ. ສະບາຍດີ ແລະ ສະຫວັດດີ.